ສະບາຍດີ ສະບາຍດີນັກສຶກສາທຸກໆຄົນເນາະ. ມື້ນີ້ບົດຮຽນ EP ທີ 2 ເນາະ ອາຈານຈະມາເວົ້າເຖິງການຈັດການກັບເຊວ ຊີດ ແລະກະເວີກບຸກເນາະ. ແຕ່ວ່າກ່ອນທີ່ຈະເວົ້າເຖິງການຈັດການເຊວ ຊີດ ແລະກະເວີກບຸກ ອາຈານຂໍອະທິບາຍນິຍາມຂອງມັນກ່ອນເນາະ ວ່າແຕ່ລະໂຕມັນຄືຫຍັງ ສຳລັບຜູ້ທີ່ຍັງບໍ່ທັນໄດ້ຍິນ ຫຼືວ່າບໍ່ໄດ້ຍິນແລ້ວແຕ່ຍັງບໍ່ເຂົ້າໃຈເນາະ. ອາຈານຈະມາອະທິບາຍແບບເຈາະເລິກໃຫ້ຟັງວ່າ ຄຳວ່າເຊວມັນຄືຫຍັງ, ຊີດ ແລະ ເວີກບຸກຄືຫຍັງ, ຕ່າງກັນແນວໃດເນາະ ທັງສາມຢ່າງນີ້ ແລະ ມັນຈະມີວິທີຈັດການແນວໃດໃນການເຮັດໃຫ້ມັນ ເອີ້ນວ່າຕອບສະໜອງຄວາມຕ້ອງການຂອງເຮົາໄດ້ເນາະ ໃນການເຮັດວຽກນັ້ນ. ເລີ່ມຈາກເຊວກ່ອນເນາະ. ຄຳວ່າເຊວກໍຄືເປັນປົກກະຕິແລ້ວເນາະ ຄ່າດີຟອລຂອງມັນ ຫຼືວ່າເລີ່ມຕົ້ນທີ່ເຮົາເປີດໄຟລ໌ຂຶ້ນມານະ ເຊວຈະມີຄຸນສົມບັດເປັນຮູບສີ່ແຈສາກໃນລັກສະນະແບບນີ້ເນາະ ເປັນຫ້ອງທີ່ມີຄວາມກວ້າງຫຼາຍກວ່າຄວາມສູງ. ແຕ່ຖາມວ່າເຮົາສາມາດຈັດການໃຫ້ມັນເປັນແບບຮູບຈັດຕຸລັດໄດ້ບໍ່? ກະເຮັດໄດ້ເນາະ ແຕ່ວ່າອັນນີ້ບໍ່ແມ່ນຄຸນສົມບັດເບື້ອງຕົ້ນຂອງມັນສຳລັບເຊວເນາະ. ຢາກໃຫ້ທຸກຄົນເຂົ້າໃຈວ່າຫ້ອງທີ່ຖືກຂັ້ນດ້ວຍເສັ້ນກຣິດນີ້ນະ ໂຕນີ້ຈະເອີ້ນວ່າເຊວເນາະ. ແຕ່ບໍ່ຢາກໃຫ້ທຸກຄົນເຂົ້າໃຈວ່າໂຕນີ້ມັນແມ່ນຕາຕະລາງ, ບໍ່ແມ່ນເດີທຸກຄົນເນາະ, ຄຸນສົມບັດຂອງມັນຍັງບໍ່ແມ່ນຕາຕະລາງ. ເຖິງແມ່ນວ່າເຮົາຈະໄປໃສ່ບໍເດີໃຫ້ກັບເຊວກໍຕາມເນາະ, ອັນນີ້ມັນແມ່ນເສັ້ນຂັ້ນລະຫວ່າງເຊວຊື່ໆ, ມັນບໍ່ໄດ້ເປັນຕາຕະລາງເດີ. ຈົນກວ່າເຮົາຈະອິນເສີດຕາຕະລາງເຂົ້າມາ ດ້ວຍການສະເລັກເລືອກເອົາເຊວທັງເບິດທີ່ເຮົາຕ້ອງການ ແລ້ວເຂົ້າໄປເມນູອິນເສີດ ແລ້ວກະຄລິກໃສ່ເທເບິນ ແບບນີ້ຈຶ່ງເອີ້ນວ່າຕາຕະລາງເນາະ. ເປັນຫຍັງຄືເອີ້ນວ່າຕາຕະລາງ? ເພາະເຮົາສາມາດຈັດການ ແມເນຈ ມັນໄດ້ເນາະ. ລວມໄປເຖິງມັນຈະມີເມນູເທເບິນດີໄຊຂຶ້ນມາ ໃຫ້ເຮົາໄດ້ທຳການຕັ້ງຊື່ຕາຕະລາງ, ມີເມນູອື່ນໆທີ່ເຮົາສາມາດຈັດການກ່ຽວກັບຕາຕະລາງນີ້ໄດ້ເນາະ. ອັນນີ້ຈຶ່ງເອີ້ນວ່າເປັນຕາຕະລາງໄດ້. ໂຕນີ້ບໍ່ແມ່ນຕາຕະລາງເນາະ, ມັນເປັນພຽງເຊວທີ່ມີເສັ້ນກຣິດຂັ້ນຊື່ໆ. ອັນນັ້ນຄືຄຳສັບທຳອິດທີ່ຊື່ວ່າເຊວເນາະ, ຢາກໃຫ້ທຸກຄົນເຂົ້າໃຈຄ່າພື້ນຖານ. ໂດຍພື້ນຖານແລ້ວເນາະ ດີຟອລຂອງມັນ ເວລາເຮົາເປີດໄຟລ໌ໃໝ່ຂຶ້ນມາ, ບໍ່ວ່າຈະເປີດຊີດໃດຂຶ້ນມາໃໝ່ກໍແລ້ວແຕ່ເນາະ, ໂດຍພື້ນຖານເຊວຈະມີລັກສະນະທີ່ເປັນຮູບສີ່ແຈສາກ. ຕໍ່ມາຄຳວ່າຊີດເນາະ, ຄຳວ່າຊີດກໍຄືຖ້າຊິປຽບທຽບກັບປຶ້ມເຫຼັ້ມໜຶ່ງເນາະ, ຊີດກໍເໝືອນກັບເຈ້ຍໜ້າໜຶ່ງທີ່ສາມາດແບ່ງສ່ວນອອກໄດ້ຫຼາຍໆສ່ວນເນາະ. ໃນນີ້ເຮົາສາມາດເຮັດວຽກຢູ່ໃນຊີດນີ້ ຫຼືວ່າພື້ນທີ່ເຮັດວຽກໂຕນີ້, ໜ້າເຈ້ຍໂຕນີ້ໄດ້ຫຼາຍໆສ່ວນ, ສາມາດແບ່ງເປັນຫຼາຍໆຕາຕະລາງໃນຊີດນີ້ໄດ້ເນາະ. ເຊິ່ງຢູ່ໃນຊີດໜຶ່ງໆກໍຈະມີຫຼາຍກວ່າ 10,000 ເຊວເນາະ, ເວີຊັນໃໝ່ໆນີ້ກໍອາດຈະມີຫຼາຍກວ່ານັ້ນອີກເນາະ. ອັນນີ້ເອີ້ນວ່າຊີດ, ສາມາດເພີ່ມໄດ້ຫຼາຍໆຊີດ ຫຼືວ່າຫຼາຍໆໜ້າເຈ້ຍຢູ່ໃນໄຟລ໌ອັນໜຶ່ງ ຫຼືວ່າຢູ່ໃນເວີກບຸກອັນໜຶ່ງເນາະ. ອັນນັ້ນຄືນິຍາມຂອງຊີດ, ສາມາດຈັດການໄດ້ເນາະວ່າຈະໃຫ້ຊີດມີຄຸນສົມບັດເປັນແນວໃດເນາະ, ເຊວຕ່າງໆຢູ່ໃນຊີດນີ້ນະ ມີຄຸນສົມບັດເປັນແນວໃດ. ຍົກຕົວຢ່າງເດີ, ຍົກຕົວຢ່າງ ອາຈານຈະປ້ອງກັນເຊວໃດເຊວໜຶ່ງຢູ່ໃນຊີດນີ້ເນາະ ໃຫ້ເບິ່ງ. ຍົກຕົວຢ່າງ ອາຈານຊິປ້ອງກັນເຊວສີເຫຼືອງນີ້ເນາະ. ກ່ອນອື່ນຢາກໃຫ້ທຸກຄົນ ຂັ້ນຕອນທີໜຶ່ງເນາະ ກໍຄືຕ້ອງກວດສອບເບິ່ງກ່ອນ, ເພາະວ່າບາງຄັ້ງເຮົາບໍ່ແມ່ນເຈົ້າຂອງໄຟລ໌ນີ້ເນາະ, ເຮົາບໍ່ໄດ້ແບບເປັນຄົນຕັ້ງຄ່າໄຟລ໌ນີ້ຕັ້ງແຕ່ເລີ່ມຕົ້ນຫັ້ນນະ. ເພາະສະນັ້ນຂັ້ນຕອນທີໜຶ່ງນີ້ເປັນຂັ້ນຕອນທີ່ສຳຄັນ ກໍຄືສະເລັກໃສ່ຫ້ອງເຊວທັງເບິດເນາະ ຫຼືວ່າອາດຈະຄລິກໃສ່ເຄື່ອງໝາຍສາມແຈສາກໂຕນີ້ເນາະ, ຮູບສາມແຈສາກໂຕນີ້ ເພື່ອສະເລັກເອົາທັງເບິດ ທັງຄໍລັມ ແລະກະທັງໂຣເນາະ ທີ່ມີຢູ່ໃນນີ້ ຫຼືວ່າເຊວທັງເບິດທີ່ມີຢູ່ໃນນີ້ ຫຼືອາດຈະຄລິກໃສ່ເຊວໃດເຊວໜຶ່ງ ແລ້ວກະກົດຄອນໂທຣນ A ກໍໄດ້ ເປັນວິທີການເລືອກເຊວທັງເບິດເນາະ ແລະໃຫ້ຄລິກຂວາ ເລືອກເມນູຟໍແມັດເຊວ. ຂັ້ນຕອນນີ້ຈະເປັນການກວດສອບສະຖານະຂອງເຊວແຕ່ລະເຊວວ່າມັນຖືກລັອກຫຼືບໍ່ລັອກຢູ່ເນາະ. ຫຼັງຈາກນັ້ນໃຫ້ເຮົາໄປທີ່ເມນູໂປຣເທັກຊັນ. ຕອນນີ້ນະ ທຸກໆເຊວແມ່ນຈະຖືກລັອກຢູ່, ມີສະຖານະເປັນລັອກຢູ່ເນາະ. ຢາກໃຫ້ທຸກຄົນໄປຄາຍລັອກ ຫຼືວ່າປົດລັອກອອກກ່ອນ. ເພາະວ່າຫຍັງ? ເພາະວ່າຈຸດປະສົງຕອນນີ້ນະ ອາຈານຕ້ອງການຢາກລັອກສະເພາະເຊວທີ່ເປັນສີເຫຼືອງນີ້ໄວ້ເນາະ. ອາຈານຢາກປົດລັອກທີ່ເຊວທີ່ມັນຢູ່ນອກນີ້ອອກເບິດເນາະ, ຈົ່ງໄວ້ແຕ່ສີເຫຼືອງນີ້ ເຮົາຈະລັອກໄວ້ເນາະ. ເພາະສະນັ້ນ ແນ່ນອນເຮົາຕ້ອງໄດ້ທຳການອັນລັອກທັງເບິດອອກກ່ອນ ເພາະວ່າເຊ ລທີ່ຢູ່ນອກນີ້ມັນຫຼາຍກວ່າໂຕທີ່ເຮົາຈະລັອກເນາະ ຄວາມໝາຍ. ແລ້ວຫຼັງຈາກນັ້ນນີ້ ເຮົາມາທຳການເລືອກເຊລທີ່ເຮົາຕ້ອງການຢາກລັອກນີ້ເນາະ ດ້ວຍການກົດຄອນໂທຣນຄ້າງມ້ຽນເນາະ ປຸ່ມຄອນໂທຣນເດີ CTRL ເລືອກເອົາສະເພາະສາມເຊລທີ່ເຮົາຕ້ອງການຢາກລັອກນີ້. ຫຼັງຈາກນັ້ນຄລິກຂວາ ເລືອກເມນູ Format Cell ໄປທີ່ Protection ຄືເກົ່າ ໄປຕິກລັອກໃສ່ເນາະ. ລອງວາດພາບຈິນຕະນາການໄປວ່າ ນະຕອນນີ້ນະ ເຊລທີ່ຢູ່ດ້ານນອກນີ້ ເຮົາໄດ້ທຳການປົດລັອກເບິດລະ ຍົກເວັ້ນເຊລທີ່ເປັນສີເຫຼືອງທີ່ເຮົາໝາຍໄວ້ນີ້ເນາະ ແມ່ນເຮົາໄດ້ທຳການລັອກໄວ້ເປັນທີ່ຮຽບຮ້ອຍລະ. ຜ່ານໄປສອງຂັ້ນຕອນເນາະ, ຂັ້ນຕອນສຸດທ້າຍຈະເປັນຂັ້ນຕອນໃນການສັ່ງໃຫ້ເຊລສີເຫຼືອງນີ້ບໍ່ສາມາດເຮັດຫຍັງໄດ້ເນາະ, ກໍຄືບໍ່ສາມາດໄປຄລິກ ບໍ່ສາມາດໄປຕ້ອງໄດ້ແບບນີ້ເລີຍເນາະ. ເຮັດແນວໃດອາຈານ? ໃຫ້ເຮົາເຂົ້າໄປທີ່ເມນູ Review ເນາະ, ເລືອກເມນູທີ່ຊື່ວ່າ Protect Sheet ເນາະ. ທຸກຄົນສັງເກດເບິ່ງດີໆ ຄຳວ່າ Protect Sheet ກໍຄືເປັນການປ້ອງກັນເຊລໃດເຊລໜຶ່ງເນາະ ທີ່ຢູ່ໃນຊີດນີ້ ຫຼືວ່າອາດຈະເປັນການປ້ອງກັນທັງເບິດ ກໍແລ້ວແຕ່ທັງເບິດເຊລນີ້ເນາະ ຂຶ້ນກັບການຕັ້ງຄ່າຂອງເຮົາ. ອາຈານຄລິກໃສ່ Protect Sheet ບາດໜຶ່ງເນາະ ແລ້ວເຮົາມາອ່ານເບິ່ງເມນູນີ້ເນາະ, ສຳຄັນໂຕນີ້ ເພາະວ່າມັນຈະເປັນເມນູທີ່ບົ່ງບອກວ່າອະນຸຍາດໃຫ້ຜູ້ໃຊ້ແກ້ໄຂສ່ວນໃດໄດ້. ມັນຂຶ້ນກັບການຕັ້ງຄ່າຂອງເຮົາ. ຕອນນີ້ອາຈານຈະອະນຸຍາດໃຫ້ຜູ້ໃຊ້ຫັ້ນແກ້ໄຂສະເພາະສ່ວນທີ່ unlock. ໝາຍຄວາມວ່າສ່ວນໃດສ່ວນທີ່ unlock? ໝາຍຄວາມວ່າສ່ວນທີ່ຢູ່ນອກນີ້ເນາະ, ບໍ່ແມ່ນສາມຫ້ອງສີເຫຼືອງເດ້ເນາະ, ສ່ວນທີ່ຢູ່ນອກທີ່ເຮົາປົດລັອກໄວ້ຫັ້ນເນາະ. ແຕ່ກົງກັນຂ້າມ ສ່ວນທີ່ເຮົາລັອກນີ້ນະ, ສ່ວນທີ່ເຮົາລັອກກໍຄືສ່ວນສີເຫຼືອງ ເຮົາຈະບໍ່ອະນຸຍາດໃຫ້ແກ້ໄຂ. ຖ້າຕິກເຊັກບັອກອອກ ແປວ່າບໍ່ອະນຸຍາດເນາະ. ຖ້າເຮົາຕ້ອງການຄວາມປອດໄພຂັ້ນສູງ ແນະນຳໃຫ້ໃສ່ພາສເວີດເຂົ້າໄປ, ແຕ່ຖ້າບໍ່ກໍບໍ່ຈຳເປັນເນາະ, ກົດໂອເຄໄປເລີຍ. ເມື່ອກີ້ນີ້ອາຈານໄດ້ຫຼົງໄປໃສ່ ຄລິກໃສ່ພາສເວີດເນາະ, ລະບົບມັນຈື່ຄ່າເກົ່າ. ອາຈານຈະທົດລອງໃສ່ພາສເວີດເຂົ້າໄປ. ເຫັນບໍ່? ເຮົາຈະບໍ່ສາມາດຄລິກໃສ່ຫ້ອງສີເຫຼືອງໄດ້ເລີຍເນາະ, ຍົກເວັ້ນຫ້ອງທີ່ຢູ່ນອກ. ຄລິກໄດ້ປົກກະຕິ, ປ້ອນຂໍ້ມູນໄດ້ປົກກະຕິເນາະ ສຳລັບຫ້ອງທີ່ຢູ່ນອກ. ສ່ວນສີເຫຼືອງແມ່ນບໍ່ສາມາດເຮັດຫຍັງໄດ້ເລີຍເນາະ. ອັນນີ້ແມ່ນເອີ້ນວ່າເປັນການປ້ອງກັນຊີດເນາະ, ເຊິ່ງໃນລາຍລະອຽດຂອງການປ້ອງກັນຊີດລະແມ່ນ ຕອນນີ້ອາຈານໃຫ້ໂຈດໄປລະແມ່ນການປ້ອງກັນສະເພາະເຊວໃດເຊວໜຶ່ງເນາະ. ແຕ່ຖ້າຫາກເມື່ອໃດກໍຕາມທີ່ເຮົາຢາກປ້ອງກັນທັງເບິດເລີຍເນາະ, ກໍໃຫ້ຄລິກ Protect Sheet ແລ້ວກະເຊັກເອົາທັງຕົວລັອກ ແລະກະຕົວ Unlock ເພື່ອປ້ອງກັນໄວ້ເນາະ. ພຽງເທົ່ານີ້ເຮົາກໍຈະບໍ່ສາມາດເຮັດຫຍັງໄດ້ເລີຍຢູ່ໃນເຊວຕ່າງໆທີ່ຢູ່ໃນຊີດນີ້ໄດ້ເນາະ. ອັນນັ້ນຄືນິຍາມ ແລະກະການຕັ້ງຄ່າການໃຊ້ງານສຳລັບຄຳວ່າຊີດເນາະ. ຫວັງວ່າທຸກຄົນຈະເຂົ້າໃຈ. ແລະສຸດທ້າຍບາດນີ້ເປັນການປ້ອງກັນ ຫຼືວ່າການອະທິບາຍກ່ຽວກັບຄຳວ່າ Workbook ເນາະ. ໃນສ່ວນຂອງ Workbook ນີ້ຈະເປັນໄຟລ໌ Excel ໄຟລ໌ໜຶ່ງ ທຸກຄົນ ຢາກໃຫ້ທຸກຄົນເຂົ້າໃຈແບບນີ້ເນາະ, ເປັນໄຟລ໌ Excel ໄຟລ໌ໜຶ່ງ. ໃນໜຶ່ງ Workbook ຈະປະກອບມີຫຼາຍໆຊີດ. ສັງເກດເບິ່ງວ່າໃນໜຶ່ງ Workbook ສາມາດມີໄດ້ຫຼາຍກວ່າໜຶ່ງຊີດເນາະ, ຂຶ້ນກັບຜູ້ໃຊ້ເອງວ່າຈະເພີ່ມຊີດມາໜ້ອຍຫຼາຍສ່ຳໃດເນາະ. ອັນນັ້ນຄື Workbook. ຖ້າທຽບໃສ່ໜັງສື Workbook ກໍຄືເປັນປຶ້ມເຫຼັ້ມໜຶ່ງເນາະ, ໜັງສືເຫຼັ້ມໜຶ່ງທີ່ປະກອບມີຫຼາຍໆໜ້າເຈ້ຍ ຕົວຢ່າງຊີ້ນະເນາະ. ອັນນັ້ນແມ່ນນິຍາມຂອງ Workbook. ສຳລັບການຕັ້ງຄ່າ Workbook ກໍຄືເປັນການປ້ອງກັນ Workbook ຫັ້ນແຫຼະເນາະ, ເວົ້າງ່າຍໆແມ່ນເຮົາຈະໃຊ້ເມນູ Protect Workbook ຕົວນີ້ເປັນຕົວຊ່ວຍເນາະ. ເວລາເຮົາຄລິກໃສ່ Protect Workbook ປຶບ, ຖ້າບໍ່ຕ້ອງການຄວາມເອີ້ນວ່າປອດໄພສູງ, ເຮົາກໍບໍ່ຕ້ອງໃສ່ພາສເວີດເນາະ, ກົດໂອເຄໄປເລີຍ. ທົດລອງເບິ່ງວ່າເຮົາສາມາດທີ່ຈະປ່ຽນຊື່ຊີດໄດ້ບໍ່? ບໍ່ໄດ້ ແມ່ນບໍ່? ເຮົາສາມາດຍ້າຍຊີດສະຫຼັບໄປມາໄດ້ບໍ່? ກໍບໍ່ໄດ້ອີກ. ເຮົາສາມາດເພີ່ມຊີດໃໝ່ໄດ້ບໍ່? ກໍບໍ່ໄດ້. ເຮົາສາມາດໃສ່ສີໃຫ້ກັບຊີດໄດ້ບໍ່? ກໍບໍ່ໄດ້ອີກ ເຫັນບໍ່? ອັນນີ້ຄືການປ້ອງກັນ Workbook ບໍ່ສາມາດເຮັດຫຍັງໄດ້ເລີຍກັບພາຍນອກຂອງຊີດນີ້ເນາະ, ບໍ່ວ່າຈະເປັນການຍ້າຍ, ການເພີ່ມ, ການລຶບ, ການປ່ຽນສີ ແລະອື່ນໆເນາະ. ອັນນີ້ຄືບົດຮຽນທີ່ອາຈານເອົາມານຳສະເໜີໃນມື້ນີ້, ຫວັງວ່າຈະເປັນປະໂຫຍດເນາະ. ກະຢາກຢ້ຳອີກບາດໜຶ່ງ ສຳລັບການປ້ອງກັນເວີກບຸກເນາະ ມັນແມ່ນການປ້ອງກັນທີ່ເອີ້ນວ່າອຳນວຍຄວາມສະດວກໃນການເຮັດໃຫ້ຜູ້ໃຊ້ຢູ່ປາຍທາງຫັ້ນນະ ບໍ່ຕ້ອງມາເພີ່ມຊີດໃຫ້ເຮົາ ບໍ່ຕ້ອງມາແກ້ສູດເຮົາທີ່ເຮົາຂຽນຕັ້ງໄວ້ແລ້ວຫຍັງຕ່າງແບບນີ້ເນາະ ແລ້ວກະບໍ່ຕ້ອງມາອັນຮ້າຍ ຫຼືວ່າມາຮ້າຍຊີດຂອງເຮົາ ເພື່ອມາເບິ່ງ ເອີ້ນວ່າບັນດາສູດ ບັນດາຂໍ້ມູນຕ່າງໆ ທີ່ເຮົາບໍ່ເພິ່ງປະສົງຢາກໃຫ້ເຫັນຫັ້ນນະເນາະ. ເຊິ່ງມັນຈະແຕກຕ່າງກັບການໂປຣເທັກຊີດຢ່າງສິ້ນເຊີງ. ຄືເມື່ອກີ້ນີ້ອາຈານໂປຣເທັກຊີດເນາະ ອາຈານປ້ອງກັນຊີດນີ້ໄວ້ ສົມມຸດວ່າອາຈານປ້ອງກັນຊີດນີ້ໄວ້ ຢູ່ຊີດນີ້ກໍຈະບໍ່ມີຜົນເນາະ ອາຈານສາມາດທີ່ຈະແກ້ໄຂຂໍ້ມູນໄດ້ເປັນປົກກະຕິ ແມ່ນບໍ່? ຖ້າເປັນຄົນລະຊີດຫັ້ນນະ. ຖ້າເຮົາຢາກຕັ້ງຄ່າໂຕນີ້ ເຮົາກໍມາຕັ້ງຄ່າຢູ່ຊີດນີ້ໃໝ່ແບບຊີ້ນະເນາະ. ແຕ່ວ່າກົງກັນຂ້າມກັບການຕັ້ງຄ່າການປ້ອງກັນເວີກບຸກຫັ້ນນະເນາະ ມັນຈະປ້ອງກັນທັງເບິດໄຟລ໌ນີ້ເລີຍໄວ້ເນາະ. ອັນນີ້ຄືຄວາມແຕກຕ່າງ. ທຸກຄົນລອງໄປຟັງ ລອງຟັງເນາະ ແລ້ວກໍໄປພິຈາລະນາ ໄຈ້ແຍກ ຄັດຈ້ອນ ແລ້ວກະວິເຄາະເອົາແຕ່ສິ່ງທີ່ຄິດວ່າເປັນປະໂຫຍດເນາະ ໃນການດຳລົງຊີວິດ ໃນການໃຊ້ງານຫັ້ນເນາະ. ຂອບໃຈສຳລັບການຕິດຕາມຮັບຊົມຮັບຟັງເນາະ ແລະ ການກົດໄລກົດແຊ. ພົບກັນໃໝ່ EP ຕໍ່ໄປເນາະ. ມື້ນີ້ຂໍກ່າວຄຳວ່າສະບາຍດີ.